ດເຮັດໃຫ້ປາຕາຍຢູ່ສາຍນ້ຳແຈ້ງເມືອງວຽງຄຳ ແລະ ເມືອງໂພນໂຮງ ຍ້ອນຟາມໝູຈາງເວີຍຊິງປ່ອຍນ້ຳເປື້ອນຂີ້ໝູ. ວັນທີ 11 ພຶດສະພາ 2026 ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໂພນໂຮງ ແລະ ນາຍບ້ານບ້ານນ້ຳແຈ້ງ, ບ້ານນາໂພໃຕ້ ລົງກວດກາສະພາບປາຕາຍຢູ່ສາຍນ້ຳແຈ້ງເຂດເມືອງວຽງຄຳ ແລະ ເມືອງໂພນໂຮງ. ຜ່ານການລົງຕິດຕາມ ພ້ອມທັງເກັບເອົາຕົວຢ່າງນ້ຳໄປວິເຄາະວິໄຈແລ້ວ, ບວກກັບການສຳພາດປະຊາຊົນໃນເຂດໃກ້ຄຽງ, ເຫັນວ່າປາຕາຍນັ້ນແມ່ນຍ້ອນຄຸນນະພາບນ້ຳມີການປ່ຽນແປງ, ເຮັດໃຫ້ຄ່າອອກຊີເຈນທີ່ລະລາຍໃນນ້ຳມີຄ່າຕ່ຳສຸດ 3.13 ມິລລີກຣາມຕໍ່ລິດ, ອາດເກີດຈາກສານອິນຊີວັດຖຸເຈືອປົນໃນແຫຼ່ງນ້ຳມີປະລິມານຫຼາຍ, ເຮັດໃຫ້ຈຸລິນຊີນຳໃຊ້ອອກຊີເຈນເພື່ອການຍ່ອຍສະຫຼາຍອິນຊີວັດຖຸໃນນ້ຳສູງເປັນສາເຫດ ເຮັດໃຫ້ຄ່າອອກຊີເຈນຫຼຸດລົງ, ເປັນສັນຍານວ່ານ້ຳເລີ່ມເນົ່າ, ມີກິ່ນເໝັນ, ເຮັດໃຫ້ປາ ແລະ ສັດນ້ຳຂາດອອກຊີເຈນໃນທີ່ສຸດ ແລະ ໃນນ້ຳມີຄ່າຄວາມເປັນດ່າງສູງ, ບໍ່ເໝາະແກ່ການດຳລົງຊີວິດຂອງສັດ. ເມື່ອຄ່າ pH ສູງກວ່າ 9 -11 ຂຶ້ນໄປ, ທາດອຳໂມນີຍັກທີ່ຢູ່ໃນນ້ຳຈະປ່ຽນເປັນອຳໂມນີຍັກເປັນພິດ, ເກີດເປັນ NH3 ເຊິ່ງສົ່ງຜົນຕໍ່ການຈະເລີນເຕີບໂຕຂອງປາ ແລະ ສັດນ້ຳ. ເມື່ອມີການສະສົມເປັນເວລາດົນ, ຈະເຮັດໃຫ້ປາບໍ່ສາມາດຢູ່ລອດໃນນ້ຳໄດ້. ຜ່ານການສຳຫຼວດພື້ນທີ່ຕົວຈິງ, ຈຶ່ງຮູ້ສາເຫດຕົ້ນຕໍ ເກີດຈາກໂຄງການຟາມໝູແມ່ພັນ, ໝູພັນຊີ້ນຈາງເວີຍຊິງ ປ່ອຍນ້ຳເປື້ອນຂີ້ໝູອອກຈາກອ່າງພັກນ້ຳສຸດທ້າຍ ໂດຍບໍ່ມີການບຳບັດທີ່ຖືກວິທີ. ເມື່ອເກີດຝົນຕົກໜັກ, ເຮັດໃຫ້ນ້ຳດັ່ງກ່າວໂຮມໃສ່ນ້ຳຂີ້ໝູເກົ່າລົ້ນອ່າງ, ໄຫຼລົງຫ້ວຍນ້ຳເຕົ້າ, ປ່ອງໃສ່ສາຍນ້ຳແຈ້ງໂດຍກົງ. ເພື່ອສືບຕໍ່ແກ້ໄຂຜົນກະທົບທີ່ເກີດຂຶ້ນ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນກ່ຽວຂ້ອງ ດຳເນີນການຄື: ໜຶ່ງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໂຈະຊົ່ວຄາວການດຳເນີນກິດຈະການໂຄງການຟາມໝູແມ່ພັນ ແລະ ໝູພັນຊີ້ນຈາງເວີຍຊິງ ເພື່ອກວດກາຄືນ, ຄຸ້ມຄອງສິ່ງແວດລ້ອມຮອບດ້ານໃຫ້ມີຄວາມຮັບປະກັນ. ສອງ, ກວດຄືນໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ດຳເນີນກິດຈະການຢູ່ລຽບສາຍນ້ຳແຈ້ງ, ສາຍນ້ຳຕ່າງໆ, ປະເມີນຄວາມສ່ຽງດ້ານສິ່ງແວດລ້ອມ, ວາງແຜນແກ້ໄຂ ແລະ ຮັບມືຕໍ່ຜົນກະທົບແຕ່ຫົວທີ. ສາມ, ຕິດຕາມຄຸນນະພາບນ້ຳ, ເກັບຕົວຢ່າງເພີ່ມເຕີມເພື່ອເຮັດການວິໄຈ. ສີ່, ດຳເນີນການສືບສວນສອບສວນຕໍ່ຜູ້ກະທຳຜິດທີ່ສ້າງຜົນເສຍຫາຍຕໍ່ສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຮັບຜິດຊອບແກ້ໄຂ ແລະ ຊົດເຊີຍຜົນກະທົບທີ່ເກີດຂຶ້ນຕາມລະບຽບກົດໝາຍ.